ໃນວັນທີ 20 ພຶດສະພາ 2025 ກອງບັນຊາການທະຫານເມືອງວຽງທອງ ແຂວງບໍລິຄຳໄຊ ໄດ້ຈັດພິທີປະກາດການຈັດຕັ້ງຂອງກອງບັນຊາການທະຫານເມືອງວຽງທອງຂຶ້ນຢູ່ສະໂມສອນຂອງຕົນ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ອາລຸນສັກ ປະຖຳມະວົງ ເລຂາພັກເມືອງ, ສະຫາຍພັນເອກ ຄຳແພນ ວິລືທຳ ກຳມະການພັກແຂວງ, ຫົວໜ້າກອງບັນຊາການທະຫານແຂວງ, ມີຄະນະພັກ, ຄະນະບັນຊາ ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວກອງບັນຊາການ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດເລກທີ 2048/ກປທ ວ່າດ້ວຍການນຳສົ່ງນາຍທະຫານຢູ່ກອງບັນຊາການທະຫານແຂວງບໍລິຄຳໄຊ ໄປໃຫ້ແຂວງບໍລິຄຳໄຊ, ເຊິ່ງໄດ້ນຳສົ່ງພັນໂທ ສົມພົງ ພົມມະວາດ ຫົວໜ້າການເມືອງກອງບັນຊາການທະຫານເມືອງວຽງທອງ ແຂວງບໍລິຄຳໄຊ ໄປຮັບໜ້າທີ່ໃໝ່ຢູ່ແຂວງ ເພື່ອປະກອບໃຫ້ເມືອງວຽງທອງ ແຂວງບໍລິຄຳໄຊ. ຜ່ານຂໍ້ຕົກລົງກະຊວງປ້ອງກັນປະເທດເລກທີ 2043/ກປທ ວ່າດ້ວຍການແຕ່ງຕັ້ງຄະນະບັນຊາກອງບັນຊາການທະຫານເມືອງວຽງທອງ, ເຊິ່ງໄດ້ແຕ່ງຕັ້ງສະຫາຍພັນໂທ ສົມດີ ນູຫຼໍ່ຫວ່າງ ເປັນຫົວໜ້າການເມືອງ, ສະຫາຍພັນຕີ ຈັນສະໝອນ ບຸດມີໄຊ ເປັນຮອງຫົວໜ້າການທະຫານກອງບັນຊາການທະຫານເມືອງ, ທັງເປັນຫົວໜ້າພະແນກເສນາທິການທະຫານເມືອງວຽງທອງ. ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງເລກທີ 72/ຄປພມ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ ແລະ ຄະນະພັກຮາກຖານກອງບັນຊາການທະຫານເມືອງ, ເຊິ່ງເຫັນດີບົ່ງຕົວແຕ່ງຕັ້ງສະຫາຍພັນໂທ ສົມດີ ນູຫຼໍ່ຫວ່າງ ເປັນເລຂາຄະນະພັກຮາກຖານ, ສະຫາຍພັນຕີ ຈັນສະໝອນ ບຸດມີໄຊ ເປັນຄະນະພັກຮາກຖານ ແລະ ຜ່ານມະຕິຕົກລົງເລກທີ 73/ຄປພມ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ ແລະ ຮອງເລຂາໜ່ວຍພັກ ພະແນກເສນາທິການ, ເຊິ່ງເຫັນດີບົ່ງຕົວແຕ່ງຕັ້ງສະຫາຍພັນຕີ ຈັນສະໝອນ ບຸດມີໄຊ ເປັນເລຂາໜ່ວຍພັກ ພະແນກເສນາທິການ ແລະ ສະຫາຍພັນໂທ ແສງມະນີ ມຸງຄຸນສີຫາລາດ ເປັນຮອງເລຂາໜ່ວຍພັກ ພະແນກເສນາທິການ. ໃນພິທີຍັງໄດ້ຜ່ານບົດສະຫຼຸບເຊັນມອບຮັບຫົວໜ້າການເມືອງຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ຕອນທ້າຍຂອງພິທີ, ສະຫາຍ ອາລຸນສັກ ປະຖຳມະວົງ ເລຂາພັກເມືອງ ແລະ ສະຫາຍພັນເອກ ຄຳແພນ ວິລືທຳ ປະທານກອງປະຊຸມ ໄດ້ໃຫ້ກຽດໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ຍ້ອງຍໍຊົມເຊີຍຜົນງານທີ່ກົມກອງຍາດມາໄດ້ໃນໄລຍະຜ່ານມາ, ຍົກໃຫ້ເຫັນຄວາມສຳຄັນອັນຈຳເປັນ, ພາວະວິໄສ ແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ຂອງກົມກອງ. ສະນັ້ນ, ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ໃນຄັ້ງນີ້ ຕ້ອງສືບຕໍ່ຍົກສູງຄວາມຮັບຜິດຊອບການເມືອງຂອງຕົນ ໃນການຈັດຕັ້ງປະຕິບັດໜ້າທີ່ວຽກງານໃຫ້ສູງ, ເປັນແບບຢ່າງທີ່ດີໃນການເຄື່ອນໄຫວເຮັດໜ້າທີ່ວຽກງານ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ປັບປຸງວິທີການເຮັດວຽກໃຫ້ສອດຄ່ອງ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ມີຄວາມເປັນເອກະພາບກັນໃນທຸກຂົງເຂດວຽກງານ, ເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ ແລະ ປະກອບສ່ວນເຂົ້າໃນການປັບປຸງກໍ່ສ້າງກົມກອງໃຫ້ມີຄວາມໜັກແໜ້ນ, ເຂັ້ມແຂງເທື່ອລະກ້າວ.